140 ປາຍແມັດເນາະ. ຫົກ ເຈັດນີ້ເນາະ. ວິນແລ້ວເນາະ ປ່ອງເບຍ ມາປ່ອງອີ່ຫຍັງ ໂອ້ ປ່ອງປາເນາະ ປ່ອງປາ. ລົງເນາະ ປ່ອງປາລົງລະ. ປ່ອງ M100 ເນາະ. ເກືອບແລ້ວເນາະ. ລົມແລ້ວເນາະ ມີເດ້ ມີຟ້າລົມແຮງຫຼາຍ ຟ້າຊິລົມໆ. ລຽບຮ້ອຍເນາະ ລູກປືນມັນຕົກຫຼຸມເນາະ ລົມ ຟ້າລົມແລ້ວເນາະ. ເຮົາຊິຖອດສະໂຄບແຄມໃຫ້ເບິ່ງວ່າ ແທກໃຫ້ເບິ່ງວ່າຈັກແມັດເນາະ. ກະຊິປະມານນີ້ເນາະ ປືນເຮົາເນາະ ນີ້ຈັກໜ່ອຍ. ອັນນີ້ໂຕເປັນອັບເກດເນາະ ອັບເກດໃສ່ສະປຣິງແຂງນີ້ ເພາະວ່າເຮົາຍິງລູກສະຫຼັບ ສະຫຼັກນ້ຳໜັກສູງເນາະ 30 ເກນ ແລັກ S2 ຫຼືວ່າຊຸບເປີແວວ ຖັງລຳລານ 058 ເນາະ ລຳຊຸບເປີເຮວີ ກ່ອງເປັນມາກູນເນາະ 5.25 ຄູນ 50 ເນາະ ສະໂຄບແຄມກໍທຳມະດາເນາະ ແລ້ວຍິງເຮົາກໍຖືວ່າຟູນເນາະ ໃສ່ຟູນເນາະ ແຟຂຽວໆ ຟູນເນາະ ມັນແຟຂຽວໆ ເນາະ. ແທກໃຫ້ເບິ່ງວ່າຈັກແມັດເນາະ. ແທກຍາກເນາະ. ພຸ້ນເນາະ 140 ປາຍເນາະ. ປະມານ 148 ແມັດເນາະ. ໄປ 147 148 ແມັດເນາະ ກໍຊິປະມານນີ້ເນາະ. ຂໍຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມ. ຖ້າຍັງໄງກໍຝາກກົດໄລ ກົດແຊ ກົດຕິດຕາມເນາະ ຄລິບຂອງເຮົາ ວິດີໂອຂອງເຮົາເນາະ ຊ່ອງຂອງເຮົາແຫຼະເນາະ. ຂໍຂອບອົກຂອບໃຈຫຼາຍໆກັບ FC ແລະກະທ່ານຜູ້ຊົມ.